ພາຍຫຼັງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ເປີດຂາຍຊີ້ນໝູລາຄາຖືກກວ່າທ້ອງຕະຫຼາດ ເພື່ອຊ່ວຍຫຼຸດຜ່ອນຄ່າຄອງຊີບຂອງຜູ້ບໍລິໂພກ ມາແຕ່ວັນທີ 3 ທັນວາຜ່ານມາ, ກໍເຫັນວ່າໄດ້ຮັບຜົນຕອບຮັບຈາກຜູ້ບໍລິໂພກໄດ້ເປັນຢ່າງດີ. ທ່ານ ຄຳຫຼ້າ ແສງດາວົງ ຜູ້ອຳນວຍການລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 23 ທັນວາ 2025 ນີ້ວ່າ, ຈາກຜົນຕອບຮັບຂອງຜູ້ບໍລິໂພກທີ່ເພີ່ມຂຶ້ນໃນແຕ່ລະວັນ, ທາງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ຈຶ່ງໄດ້ຂະຫຍາຍເວລາການຂາຍຊີ້ນໝູລາຄາຖືກອອກໄປຈົນຮອດທ້າຍເດືອນທັນວານີ້, ເພື່ອເຮັດໃຫ້ຜູ້ບໍລິໂພກໄດ້ສືບຕໍ່ບໍລິໂພກຊີ້ນໝູໃນລາຄາຖືກກວ່າທ້ອງຕະຫຼາດ, ພ້ອມທັງໄດ້ເພີ່ມໝູຈາກສອງໂຕຕໍ່ມື້ ມາເປັນຫ້າຫາຫົກໂຕຕໍ່ມື້. ລັດວິສາຫະກິດສະບຽງອາຫານເຮົາກັບບໍລິສັດຊີພີລາວຫັ້ນ ກໍພ້ອມກັນຫຼຸດລາຄາລົງເນາະ ເພື່ອໃຫ້ໄປຕາມຕົ້ນທຶນຂອງຜູ້ປະກອບການລ້ຽງໝູຫັ້ນ ເພາະປັດຈຸບັນນີ້ລາຄາຊີ້ນໝູ ໝູດິບເນາະ ທີ່ວ່າຂາຍຢູ່ໜ້າຟາມເມື່ອກ່ອນຫັ້ນ 52,000 ປັດຈຸບັນນີ້ລົງມາ 30,000 32,000 ດັ່ງນັ້ນພວກເຮົາຈຶ່ງພ້ອມກັນຫຼຸດລາຄາ ກະຊີ້ນໜ້າຂຽງລົງ ທີ່ວ່າໃຫ້ມັນເໝາະສົມກັບລາຄາຊື້ຂາຍຢູ່ໃນຟາມຫັ້ນນະ. ປັດຈຸບັນນີ້ຖືວ່າໝວດເຮົາກໍເຮັດມາໄດ້ 10 ປາຍມື້ແລ້ວເນາະ ແລະ ຄາດວ່າຈະດຶງຕໍ່ໄປໃຫ້ມັນໝົດປີນີ້ ໃຫ້ລາຄາຢູ່ປົກກະຕິ ລາຄານະໂຍບາຍ ລາຄາຍຸຕິທຳທີ່ວ່າໝວດເຮົາປະຕິບັດກັນຢູ່ປັດຈຸບັນນີ້ເນາະ ແລະ ຢາກຮຽກຮ້ອງໃຫ້ຜູ້ບໍລິໂພກທີ່ວ່າມີຄວາມສົນໃຈ ຢາກຊື້ຊີ້ນລາຄາຍຸຕິທຳ ແລະ ຊີ້ນສະອາດຫັ້ນນະ ເຊີນຊວນພວກທ່ານມາຊື້ຢູ່ໃນຮ້ານລັດວິສາຫະກິດສະບຽງອາຫານນະຄອນຫຼວງບ້ານເຮົານີ້ ຢູ່ບ້ານສີຫອມ ເມືອງຈັນທະບູລີເນາະ. ຂໍເຊີນທຸກທ່ານທີ່ວ່າສາມາດທີ່ວ່າເຂົ້າມາຊື້ໄດ້ທຸກໆວັນ ແຕ່ວັນຈັນຮອດວັນສຸກເນາະ. ແມ່ຄຳສະໄຫວ ປະຊາຊົນບ້ານດອນນູນ ເມືອງໄຊທານີ ກໍໄດ້ໃຫ້ສຳພາດຕື່ມວ່າ ພາຍຫຼັງໄດ້ເຫັນການຂາຍຊີ້ນໝູລາຄາຖືກຜ່ານສື່ອອນລາຍຕ່າງໆ ກໍເກີດມີຄວາມສົນໃຈຢາກມາຊື້ ແລະ ພາຍຫຼັງໄດ້ມາຊື້ໃນມື້ນີ້ ກໍເຫັນໄດ້ວ່າລາຄາຊີ້ນຕົວຈິງແມ່ນຖືກກວ່າທ້ອງຕະຫຼາດຫຼາຍ. ແລະ ເຫັນເພິ່ນໂຄສະນາໃນທາງເຟສບຸກ ຂາຍຊີ້ນທີ່ວ່າລາຄາຖືກ ຖືກກວ່າ ຄັນຊິວ່າມັນຖືກກວ່າຕະຫຼາດຫັ້ນແຫຼະ ເພາະວ່າເຮົາມາເຫັນຕົວຈິງ ເຮົາເຂົ້າມາວຽກໜ້ອຍໜຶ່ງ ແລ້ວກໍເລີຍມາແວ່ເລີຍ ຖືວ່າລາຄາຫັ້ນແມ່ນໂອເຄ ຖືກກວ່າຕະຫຼາດຫຼາຍ ແລະ ບໍລິການໄດ້ດີ. ລູກຄ້ານີ້ຊິແມ່ນຕ້ອງການຫຼາຍແຫຼະ ເບິ່ງຊົງນະ ເພາະວ່າມັນຈະບໍ່ພໍກັນ ຈະໄດ້ແບ່ງກັນ ເປັນຕົ້ນແບບວ່າ ຄືຜູ້ຢາກໄດ້ ຄືແມ່ນີ້ຢາກໄດ້ສັນຄໍກໍບໍ່ໄດ້ ເພາະວ່າມາບໍ່ທັນ ເປັນຊີ້ນກ້ອນນີ້ກໍໄດ້ແບ່ງກັນ ຜູ້ເລັກຜູ້ນ້ອຍ ກໍຕາມສິນຄ້າຕົວຈິງທີ່ເພິ່ນມີ ແຕ່ວ່າລາຄາສິນຄ້າແມ່ນມີແທ້ ຕົວຈິງແທ້ ໃຜຢາກໄດ້ຊີ້ນຖືກມາຫາເພິ່ນ. ໂອ້ຍ ຖ້າເພິ່ນເຮັດໄດ້ດີກໍຄືເອົາໄປຕະຫຼອດເລີຍກໍຍິ່ງດີ ຈະໃຫ້ທົ່ວເຖິງ ປະຊາຊົນກໍຊິໄດ້ກິນຊີ້ນທີ່ຖືກ ແມ້ວ່າ 65,000 ມັນກໍໂອເຄ ຖ້າເຮົາໄປຊື້ຢູ່ຕະຫຼາດມັນກໍບໍ່ໄດ້. ສຳລັບຜູ້ບໍລິໂພກທ່ານໃດຫາກຕ້ອງການຢາກຊື້ຊີ້ນໝູ, ກະດູກໝູ ແລະ ເຄື່ອງໃນໝູລາຄາຖືກ ກໍສາມາດເຂົ້າມາເລືອກຊື້ໄດ້ຢູ່ທີ່ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ຕັ້ງຢູ່ທີ່ບ້ານສີຫອມ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເຊິ່ງເປີດຂາຍນັບແຕ່ເວລາ 8 ໂມງເຊົ້າເປັນຕົ້ນໄປ ໃນວັນຈັນຫາວັນສຸກ. ການລົງຢ້ຽມຢາມຄັ້ງນີ້ຖືເປັນປີທີ 3 ຂອງການລິເລີ່ມທາງດ້ານຍຸດທະສາດ ເພື່ອດຶງດູດສື່ມວນຊົນລາວເຂົ້າໃນການນຳສະເໜີເລື່ອງລາວການພັດທະນາຂອງ WFP ໂດຍການນຳພານັກຂ່າວລົງສູ່ບ້ານທີ່ຫ່າງໄກສອກຫຼີກ ແລະ WFP ມີເປົ້າໝາຍທີ່ຈະສ້າງຄວາມເຂົ້າໃຈຢ່າງເລິກເຊິ່ງຕໍ່ກັບປະເດັນສຳຄັນຕ່າງໆ ເຊັ່ນ ໂຄງການອາຫານໃນໂຮງຮຽນ, ໂພຊະນາການຂອງແມ່ ແລະ ການປັບຕົວເຂົ້າກັບການປ່ຽນແປງຂອງດິນຟ້າອາກາດ. ທ່ານນາງ ອິວດິໂກ ຮາໂມສ ຜູ້ປະສານງານດ້ານການສື່ສານ ແລະ ການຮ່ວມມືຂອງ WFP ປະຈຳລາວ, ເຊິ່ງເປັນຜູ້ຕິດຕາມຄວາມຄືບໜ້າຂອງປະເທດລາວມາແຕ່ປີ 2009 ໄດ້ໃຫ້ຂໍ້ສັງເກດກ່ຽວກັບຄວາມແຕກໂຕນກັນຢ່າງຊັດເຈນລະຫວ່າງການເຕີບໂຕໃນຕົວເມືອງ ແລະ ຊົນນະບົດ, ໃນຂະນະທີ່ທ່ານນາງ ອິວດິໂກ ບັນຍາຍເຖິງການພັດທະນາໃນນະຄອນຫຼວງວຽງຈັນໃນໄລຍະ 16 ປີຜ່ານມາວ່າ ເປັນໄປຢ່າງກ້າວກະໂດດ, ແຕ່ທ່ານກໍເປັນຫ່ວງວ່າເຂດຫ່າງໄກສອກຫຼີກເຊັ່ນ ແຂວງເຊກອງ ແມ່ນມີຄວາມສ່ຽງທີ່ຈະຖືກປະໄວ້ຂ້າງຫຼັງ. ຂ້າພະເຈົ້າຊື່ ອິລິໂກ ຮາໂມສ ເປັນຜູ້ຮັບຜິດຊອບການສື່ສານ ແລະ ການຮ່ວມມືຢູ່ໃນອົງການອາຫານໂລກ ສປປ ລາວ. ຂ້າພະເຈົ້າໄດ້ຢູ່ປະເທດລາວຕັ້ງແຕ່ 2009 ສັ້ນ 16 ປີແລ້ວ ແລະ ຂ້າພະເຈົ້າເຫັນວ່າມີຄວາມປ່ຽນແປງຫຼາຍທີ່ສຸດ ແລະ ຄວາມປ່ຽນແປງທີ່ໄວ ອາດຈະບາງເທື່ອໄວໂພດ. ເຮັດໃຫ້ປະຊາຊົນບໍ່ເຂົ້າເຖິງໄດ້ຢູ່ໃນເຂດຫ່າງໄກສອກຫຼີກ. ຂ້າພະເຈົ້າເຫັນວ່າຢູ່ໃນຕົວເມືອງມີການພັດທະນາຫຼາຍ, ແຕ່ວ່າຢູ່ເຂດຫ່າງໄກສອກຫຼີກ ປະຊາຊົນຍັງບໍ່ທັນໄດ້ເຂົ້າເຖິງ, ຍັງມີບັນຫາຫຼາຍກ່ຽວກັບສະບຽງອາຫານ, ກ່ຽວກັບໂພຊະນາການ, ເດັກນ້ອຍຍັງຂາດສານອາຫານຢູ່. ແຕ່ວ່າຂ້າພະເຈົ້າຄິດວ່າສຳລັບການປ່ຽນແປງຊີວິດທີ່ໄວທີ່ສຸດຢູ່ໃນປະເທດລາວ ພາຍໃນ ຂ້າພະເຈົ້າເຫັນພາຍໃນອີກ 10 20 ປີ ເຮັດໃຫ້ມີຄວາມສຳຄັນຂອງວຽກງານຂອງ WFP ຫຼາຍທີ່ສຸດ ເພາະວ່າພວກຂ້າພະເຈົ້າພະຍາຍາມສະໜັບສະໜູນປະຊາຊົນໃຫ້ເຂົາເຈົ້າເຂົ້າເຖິງໄດ້, ໃຫ້ເຂົາເຈົ້າຍົກລະດັບສູງກວ່າ, ຍົກລະດັບຄວາມຮູ້ກ່ຽວກັບໂພຊະນາການ ເຊັ່ນຕົວຢ່າງ ແລະ ກ່ຽວກັບສະບຽງອາຫານ. ອົງການອາຫານໂລກປະຈຳ ສປປ ລາວ ມີແຜນງານຍຸດທະສາດໃຫ້ພາໄປສື່ມວນຊົນລາວ ທຸກໆປີຄັ້ງໜຶ່ງ ຕາມແຂວງ ໃຫ້ເບິ່ງຕົວຈິງສະຖານະການທີ່ວຽກງານຂອງ WFP ຢູ່ໃນປະເທດນີ້. ພາຍໃນ 3-4 ມື້ ພວກຂ້າພະເຈົ້າພານັກຂ່າວໄປສາມບ້ານ, ບ້ານນອກ ເຂດຫ່າງໄກສອກຫຼີກ ຢູ່ເມືອງຈຳປາສັກ ແລະ ຢູ່ເມືອງເຊກອງ ໃຫ້ເບິ່ງຕົວຈິງກິດຈະກຳຂອງ WFP ທີ່ນອນຢູ່ໃນຍຸດທະສາດເຮັດວຽກງານກ່ຽວກັບການໂພຊະນາການ ແລະ ການອາຫານທ່ຽງຢູ່ໃນໂຮງຮຽນ ແລະ ສະບຽງອາຫານ. ຢູ່ໃນອົງການອາຫານໂລກ, ຂ້າພະເຈົ້າຮັບຜິດຊອບກ່ຽວກັບລະດົມທຶນສຳລັບກິດຈະກຳຂອງພວກຂ້າພະເຈົ້າຢູ່ ສປປ ລາວ ແລະ ຄວາມສຳຄັນຂອງສື່ມວນຊົນຢູ່ໃນວຽກງານຂອງພວກເຮົາ ແມ່ນວ່າ ເວລານັກຂ່າວ ສື່ມວນຊົນເຜີຍແຜ່ກິດຈະກຳ ແລະ ຄວາມສຳຄັນຂອງວຽກງານຂອງ WFP ຢູ່ໃນທົ່ວປະເທດລາວ, ປະຊາຊົນເຂົ້າເຖິງຄວາມສຳຄັນຂອງໂພຊະນາການ ແລະ ຄວາມໝັ້ນຄົງດ້ານອາຫານ. ແລະ ຈຸດປະສົງທີສອງທີ່ຂ້ອຍໄດ້ຄິດວ່າມັນມີຄວາມສຳຄັນທີ່ສຸດແມ່ນວ່າ ເວລາບັນດາລົງທຶນທົ່ວໂລກຮັບຮູ້ວ່າມີຜົນປະໂຫຍດໃດທີ່ອົງການອາຫານໂລກ, ກິດຈະກຳຂອງອົງການອາຫານໂລກຢູ່ໃນປະເທດລາວ, ເຂົາເຈົ້າຊິມີຄວາມໝັ້ນໃຈລົງທຶນອີກ. ຊັ້ນສຳລັບນີ້ ຂ້າພະເຈົ້າເຫັນວ່າວຽກຂອງອົງການອາຫານໂລກກັບນັກຂ່າວຢູ່ທົ່ວປະເທດລາວ ມັນສຳຄັນທີ່ສຸດ. ທ່ານນາງ ອິວດິໂກ ຮາໂມສ ຍັງໄດ້ເນັ້ນໜັກວ່າ ບົດບາດຕົ້ນຕໍຂອງສະຫະປະຊາຊາດ, UN ແລະ WFP ແມ່ນການຮັບປະກັນວ່າ ຜົນປະໂຫຍດຈາກການພັດທະນາເຫຼົ່ານີ້ຈະຖືກແຈກຢາຍຢ່າງທົ່ວເຖິງໃນທຸກຊຸມຊົນ, ໂດຍບໍ່ຄຳນຶງເຖິງຄວາມຫ່າງໄກສອກຫຼີກທາງພູມສາດ, ການຊຸກຍູ້ຜົນສຳເລັດ ແລະ ການລະດົມທຶນ. ນອກເໜືອຈາກການສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນແລ້ວ, ອົງການອາຫານໂລກເຫັນວ່າສື່ມວນຊົນມີບົດບາດ ແລະ ມີຄວາມສຳຄັນຫຼາຍ ຢູ່ໃນວຽກງານຂອງອົງການອາຫານໂລກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນຂົວຕໍ່ໃນການເຜີຍແຜ່ໂຄສະນາໃຫ້ປະຊາຊົນໄດ້ຮັບຮູ້ ເຂົ້າໃຈເຖິງຂໍ້ມູນຂ່າວສານ ແລະ ເຫັນຄວາມສຳຄັນໃນວຽກງານໂພຊະນາການ ແລະ ຄວາມໝັ້ນຄົງດ້ານອາຫານ ເພື່ອໃຫ້ທົ່ວໂລກໄດ້ຮັບຮູ້ວ່າ ການລົງທຶນສະໜັບສະໜູນຊ່ວຍເຫຼືອຂອງອົງການອາຫານໂລກ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍເພື່ອແນໃສ່ໃຫ້ເຂົາເຈົ້າມີຄວາມໝັ້ນໃຈເຂົ້າມາຊ່ວຍເຫຼືອ ແລະ ລົງທຶນອີກຕໍ່ໄປ. ທັງນີ້ກໍເພື່ອສະໜັບສະໜູນວັດຖຸປະສົງຂອງລັດຖະບານໃຫ້ຍືນຍົງ. ອີງຕາມແຈ້ງການຂອງຂັ້ນເທິງ ເລກທີ 1028/ຍທຂ ລົງວັນທີ 16 ທັນວາ 2025, ກະຊວງໂຍທາທິການ ແລະ ຂົນສົ່ງ ແລະ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ເລີ່ມປະຕິບັດການຮື້ຖອນຕາມທິດຊີ້ນຳຂອງຂັ້ນເທິງ ຕາມແຈ້ງການດັ່ງນີ້. ການຈັດຕັ້ງປະຕິບັດທິດຊີ້ນຳຂອງຂັ້ນເທິງ ກ່ຽວກັບການປັບປຸງແບບກໍ່ສ້າງທາງລົດເມ BRT ຢູ່ນະຄອນຫຼວງວຽງຈັນ, ອີງຕາມດຳລັດ ຂອງນາຍົກລັດຖະມົນຕີ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງໂຍທາທິການ ແລະ ຂົນສົ່ງ ສະບັບເລກທີ 677/ນຍ ລົງວັນທີ 21 ທັນວາ 2021 ອີງຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 2051/ຫສນຍ ລົງວັນທີ 12 ທັນວາ 2025. ລັດຖະບານກໍຄືກະຊວງໂຍທາທິການ ແລະ ຂົນສົ່ງ ໃຫ້ຄວາມສຳຄັນໃນການຈັດຕັ້ງປະຕິບັດໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນ ແລະ ໄດ້ຊຸກຍູ້ບໍລິສັດຜູ້ຮັບເໝົາ, ຂະແໜງການທີ່ກ່ຽວຂ້ອງ ເອົາໃຈໃສ່ໃນການຈັດຕັ້ງປະຕິບັດໂຄງການໃຫ້ສຳເລັດຕາມແຜນ ແລະ ໃຫ້ສາມາດເປີດໃຫ້ບໍລິການແກ່ສັງຄົມໂດຍໄວ ເພື່ອຊ່ວຍຫຼຸດຜ່ອນການຈະລາຈອນແອອັດໃນຕົວເມືອງນະຄອນຫຼວງວຽງຈັນໃນປັດຈຸບັນ ແລະ ອະນາຄົດ. ແຕ່ການອອກແບບໂຄງການເຫັນວ່າບໍ່ສອດຄ່ອງກັບສະພາບເສັ້ນທາງໃນນະຄອນຫຼວງວຽງຈັນ. ກະຊວງໂຍທາທິການ ແລະ ຂົນສົ່ງ ຂໍຖືເປັນກຽດແຈ້ງມາຍັງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຫົວໜ້າໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນ ຈັດຕັ້ງປະຕິບັດ ຄື ໜຶ່ງ ໃຫ້ຮີບຮ້ອນປັບປຸງແບບກໍ່ສ້າງຂອບທາງລົດເມ BRT ໃຫ້ມາເປັນການຂີດເສັ້ນຈະລາຈອນ ປ່ຽນແທນເຄີບເບຕົງຂອບທາງຂອງລົດເມດ່ວນ BRT ໂດຍໄວ. ໝາຍຄວາມວ່າ ໃຫ້ຮື້ຖອນເຄີບເບຕົງຂອບທາງທີ່ກໍ່ສ້າງສຳເລັດແລ້ວອອກທັງໝົດ ໃຫ້ສຳເລັດພາຍໃນເດືອນທັນວາ 2025 ນີ້. ກໍລະນີຜູ້ສະໜອງທຶນສາກົນຍຸຕິການສະໜອງທຶນ ກໍໃຫ້ສະຫຼຸບຂາດຕົວ, ປິດບັນຊີໂຄງການ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນຕົວເມືອງນະຄອນຫຼວງວຽງຈັນ. ສອງ ສຳລັບຄ່າໃຊ້ຈ່າຍສິ້ນເປືອງໃນການຮື້ຖອນຄັ້ງນີ້ ແມ່ນຄວາມຮັບຜິດຊອບຂອງລັດຖະບານ ຫຼື ຂອງໂຄງການ. ສາມ ລາຍລະອຽດໃນການຈັດຕັ້ງປະຕິບັດຕົວຈິງ ໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສົມທົບກັບໂຄງການກຳນົດແຜນການຈັດຕັ້ງປະຕິບັດໃຫ້ລະອຽດຖີ່ຖ້ວນ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນນະຄອນຫຼວງວຽງຈັນ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຮີບຮ້ອນຈັດຕັ້ງປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສວນແກ້ວຫຼັກເມືອງຊຳເໜືອ ໂດຍການເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ທ່ານ ພຸດພັນ ແກ້ວວົງໄຊ ເລຂາຄະນະບໍລິຫານງານພັກແຂວງ, ມີບັນດາທ່ານການນຳ, ອະດີດພະນັກງານການນຳພັກລັດຂັ້ນສູນກາງ ແຂວງຫົວພັນ, ພາກສ່ວນທີ່ກ່ຽວຂ້ອງຂັ້ນສູນກາງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມນຳ. ພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ໄດ້ມີຄຳເຫັນກ່າວເປີດໂຄງການຢ່າງເປັນທາງການ, ໂດຍທ່ານໄດ້ກ່າວວ່າ ໂຄງການກໍ່ສ້າງຮູບປັ້ນຫຼໍ່ ແລະ ອະນຸສອນສະຖານຫໍມູນເຊື້ອຂອງພົນເອກ ສີສະຫວາດ ແກ້ວບຸນພັນ ແລະ ກຳນົດເອົາສະຖານທີ່ແຫ່ງນີ້ເປັນບ່ອນສະຖິດໄວ້ ແມ່ນໂຄງການໜຶ່ງທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ ແລະ ຍຸກສະໄໝ, ເຊິ່ງໄດ້ຕັ້ງຢູ່ເຂດທີ່ໝັ້ນພື້ນຖານຂອງການປະຕິວັດດິນແດນແຫ່ງວີລະຊົນ, ປະຊາຊົນມີມູນເຊື້ອຕໍ່ສູ້ພິລະອາດຫານ, ດຸໝັ່ນ ແລະ ສາມັກຄີ. ພົນເອກ ສີສະຫວາດ ແກ້ວບຸນພັນ ແມ່ນໜຶ່ງໃນນັກຮົບປະຕິວັດ ຜູ້ທຳອິດໃນຂະບວນການຕໍ່ສູ້ປະຕິວັດນັ້ນໆ. ເພິ່ນເປັນຜູ້ຮ່ວມກໍ່ຕັ້ງກອງໂຄສະນາປະກອບອາວຸດ ພ້ອມກັບປະທານໄກສອນ ພົມວິຫານ ປະກາດສ້າງຕັ້ງກອງລາຊະວົງ ເຊິ່ງແມ່ນກອງທັບປະຊາຊົນລາວໃນປັດຈຸບັນ. ນັບແຕ່ມື້ທຳອິດເຂົ້າຮ່ວມການປະຕິວັດ, ເພິ່ນໄດ້ຮັບຫຼາຍໜ້າທີ່, ຫຼາຍຕຳແໜ່ງແຕ່ຕ່ຳຫາສູງ, ຈາກນັກຮົບໂຄສະນາປະກອບອາວຸດ ຈົນກ້າວຂຶ້ນເປັນນາຍທະຫານຊັ້ນພົນເອກ, ຈາກຫົວໜ້າກອງລາຊະວົງ ກ້າວຂຶ້ນເປັນຫົວໜ້າເສນາທິການສູງສຸດຂອງກອງທັບ, ເປັນຜູ້ວາງແຜນສູ້ຮົບ ແລະ ບັນຊາສູ້ຮົບຫຼາຍບັ້ນຮົບ, ບັ້ນຕີທີ່ສຳຄັນເດັ່ນກວ່າໝູ່ແມ່ນ ບັ້ນຮົບປົດປ່ອຍຊຳເໜືອ, ປົດປ່ອຍຊຽງຂວາງ, ປົດປ່ອຍຫຼວງນ້ຳທາ, ການວາງຍຸດທະສາດສາມບາດຄ້ອນ, ປົດປ່ອຍເມືອງຫ້ວຍຊາຍ ແຂວງບໍ່ແກ້ວ ແລະ ບັ້ນຮົບອື່ນໆ ນຳໄປເຖິງການປົດປ່ອຍທົ່ວປະເທດ, ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນໃນວັນທີ 2 ທັນວາ 1975. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ, ກ້າວເຂົ້າສູ່ໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພົນເອກ ສີສະຫວາດ ແກ້ວບຸນພັນ ຍັງໄດ້ຮັບຜິດຊອບໜ້າທີ່ ວຽກງານທີ່ສຳຄັນຕ່າງໆ ທີ່ພັກ ແລະ ປະຊາຊົນມອບໝາຍໃຫ້ ເຊັ່ນ ເປັນຮອງປະທານປະເທດ, ເປັນນາຍົກລັດຖະມົນຕີ, ເປັນລັດຖະມົນຕີ, ປະທານສູນກາງແນວລາວສ້າງຊາດ, ປະທານຂົນຂວາຍສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ, ຫົວໜ້າຄະນະເຈລະຈາຢຸດຍິງຊາຍແດນລາວໄທ ແລະ ໜ້າທີ່ສຳຄັນອື່ນໆ. ເຫັນໄດ້ຄວາມໝາຍຄວາມສຳຄັນ, ມູນເຊື້ອວີລະກຳ, ຄຸນງາມຄວາມດີ ແລະ ຜົນງານປະຕິວັດອັນໃຫຍ່ຫຼວງທີ່ພົນເອກ ສີສະຫວາດ ແກ້ວບຸນພັນ ໄດ້ສ້າງໄວ້ໃຫ້ແກ່ປະເທດຊາດ ແລະ ຜືນແຜ່ນດິນແມ່, ກໍຄືໃຫ້ຄົນຮຸ່ນຫຼັງຂອງພວກເຮົາ, ພັກລັດ, ກະຊວງປ້ອງກັນປະເທດ, ຄະນະພັກ, ອົງການປົກຄອງແຂວງຫົວພັນ ພ້ອມດ້ວຍຄອບຄົວແກ້ວບຸນພັນ ຈຶ່ງໄດ້ສ້າງຮູບປັ້ນຫຼໍ່ມາສະຖິດໄວ້ໃນອະນຸສອນສະຖານ ແລະ ຫໍມູນເຊື້ອແຫ່ງນີ້. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ຕາງໜ້າກົມການເມືອງສູນກາງພັກ, ພົນໂທ ຄຳລຽງ ອຸທະໄກສອນ ຕາງໜ້າການນຳກະຊວງປ້ອງກັນປະເທດ, ທ່ານ ສົມສະຫວາດ ເລັ່ງສະຫວັດ ຕາງໜ້າອະດີດການນຳພັກລັດ, ທ່ານ ພຸດພັນ ແກ້ວວົງໄຊ ຕາງໜ້າອົງການປົກຄອງແຂວງຫົວພັນ, ທ່ານ ນາງ ອິນລະວັນ ແກ້ວບຸນພັນ ຕາງໜ້າຄອບຄົວແກ້ວບຸນພັນ ແລະ ພົນໂທ ວົງສອນ ອິນປານພິມ ເຈົ້າຂອງໂຄງການກໍ່ສ້າງ ໄດ້ຖືເປັນກຽດຂຶ້ນຕັດແຖບຜ້າ ເປີດນຳໃຊ້ເຂດອະນຸສອນສະຖານ ແລະ ຫໍມູນເຊື້ອຂອງພົນເອກ ສີສະຫວາດ ແກ້ວບຸນພັນ ຢ່າງເປັນທາງການ ແລະ ທ່ານ ສະເຫຼີມໄຊ ກົມມະສິດ ກໍໄດ້ໃຫ້ກຽດຫຼັນຄ້ອງເກົ້າບາດ ເພື່ອເປັນສິລິມົງຄຸນຈຳນວນເກົ້າບາດ. ການເປີດນຳໃຊ້ອະນຸສອນສະຖານ ແລະ ຫໍມູນເຊື້ອຂອງພົນເອກ ສີສະຫວາດ ແກ້ວບຸນພັນ ຢູ່ບ້ານພັນໄຊ ເມືອງຊຳເໜືອ ແຂວງຫົວພັນ, ນອກຈາກຈະເປັນການສະແດງອອກເຖິງຄວາມເຄົາລົບຮັກ ແລະ ຄວາມກະຕັນຍູຮູ້ບຸນຄຸນຂອງທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວເຮົາ ຕໍ່ຜົນງານການອຸທິດ ແລະ ຄຸນງາມຄວາມດີອັນຍິ່ງໃຫຍ່ມະຫາສານຂອງເພິ່ນແລ້ວ, ມັນຍັງເປັນໂອກາດອັນສຳຄັນສຳລັບການສຶກສາອົບຮົມມູນເຊື້ອແຫ່ງການຕໍ່ສູ້ພິລະອາດຫານ ລະອິດລະອ້ຽວ ຂ້ຽວຂາດມີໄຊ ຂອງກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າ, ເວົ້າລວມເວົ້າສະເພາະ ແມ່ນການຊີ້ນຳອັນປີຊາສາມາດ ສະຫຼາດສ່ອງໃສ ແລະ ເດັດດ່ຽວ ຂອງພົນເອກ ສີສະຫວາດ ແກ້ວບຸນພັນ ຈົນສາມາດເອົາຊະນະກັບຈັກກະພັດຜູ້ຮຸກຮານ ແລະ ລູກແລ່ງຕີນມືຂາຍຊາດ, ພ້ອມທັງເປັນບ່ອນສັກກາລະບູຊາ, ເປັນບ່ອນທ່ອງທ່ຽວທາງປະຫວັດສາດ, ເວົ້າລວມຂອງແຂວງຫົວພັນ, ເວົ້າສະເພາະເປັນການປະກອບສ່ວນສ້າງສາພັດທະນາພື້ນຖານໂຄງລ່າງຂອງແຂວງໃຫ້ຈະເລີນຮຸ່ງເຮືອງ ແລະ ມີໃບໜ້າໃໝ່, ເປັນການສະແດງອອກເຖິງຄວາມເຄົາລົບຮັກ ແລະ ຄວາມກະຕັນຍູຮູ້ບຸນຄຸນ ຕໍ່ພົນເອກ ສີສະຫວາດ ແກ້ວບຸນພັນ ຜູ້ນຳທີ່ແສນເຄົາລົບຮັກ ທີ່ໄດ້ສ້າງວີລະກຳ ແລະ ຜົນງານອັນຍິ່ງໃຫຍ່ໄວ້ໃຫ້ປະເທດຊາດ, ປະຊາຊົນລາວບັນດາເຜົ່າ ກໍຄືໃຫ້ພັກ ແລະ ກຳລັງປະກອບອາວຸດເຮົາ, ຊື່ສຽງຂອງເພິ່ນໄດ້ຈາລຶກໄວ້ໃນປະຫວັດສາດແຫ່ງຍຸກສະໄໝຂອງຊາດເຮົາແລ້ວ ແລະ ຈະຍືນຍົງຢູ່ໃນຄວາມຊົງຈຳຂອງຄົນລາວ ຜູ້ຮັກເຊື້ອແພງຊາດຕະຫຼອດໄປ. ທ່ານ ຄຳສິງ ໄຊວົງສາ ຜູ້ອຳນວຍການໂຮງຮຽນປະຖົມສົມບູນບ້ານປະແລງເໜືອ ເມືອງທ່າແຕງ ແຂວງເຊກອງ ໄດ້ໃຫ້ສຳພາດຕໍ່ສື່ມວນຊົນເມື່ອບໍ່ດົນມານີ້ວ່າ ໂຮງຮຽນແຫ່ງນີ້ເປັນໜຶ່ງໂຮງຮຽນທີ່ໄດ້ຮັບທຶນຊ່ວຍເຫຼືອຈາກອົງການອາຫານໂລກ WFP ນັບແຕ່ສົກປີ 2008 ຫາ 2009 ເປັນຕົ້ນມາ ໃນຮູບແບບການໃຫ້ອາຫານທ່ຽງຂອງນັກຮຽນ. ໂຄງການຊ່ວຍເຫຼືອປະກອບມີ ແປ້ງສາລີ, ນ້ຳຕານ, ນ້ຳມັນພືດ, ໃນນັ້ນອຸປະກອນເຮືອນຄົວເຊັ່ນ ໝໍ້ຄາງ, ໝໍ້ຊຶງ ແລະ ອື່ນໆ. ມາຮອດປີ 2017 ລັດຖະບານລາວເຫັນໄດ້ເຖິງຄວາມສຳຄັນຂອງວຽກງານດັ່ງກ່າວ, ຈຶ່ງໄດ້ບີແບ່ງງົບປະມານໃຫ້ນັກຮຽນດ້ວຍການສະໜອງອາຫານທ່ຽງ 800 ກີບຕໍ່ຄົນຕໍ່ຄາບ, ເພື່ອເອົາມານຳໃຊ້ເຂົ້າໃນການປຸງແຕ່ງອາຫານໃຫ້ນັກຮຽນ. ຕໍ່ມາ, ອີງຕາມເສດຖະກິດ, ໄພເງິນເຟີ້ຈຶ່ງໄດ້ປັບຂຶ້ນ, ລັດຖະບານຈຶ່ງໄດ້ໃຫ້ການຊ່ວຍເຫຼືອເພີ່ມອີກ 1000 ກີບຕໍ່ຄົນຕໍ່ຄາບ ແລະ ມາຮອດປັດຈຸບັນໄດ້ເພີ່ມຂຶ້ນອີກເປັນ 5000 ກີບຕໍ່ຄົນຕໍ່ຄາບ. ນອກນັ້ນຍັງໄດ້ຮັບການຊ່ວຍເຫຼືອຈາກລັດຖະບານເຢຍລະມັນ ຈຳນວນ 3000 ກີບຕໍ່ຄົນຕໍ່ຄາບ, ລວມເປັນ 8000 ກີບຕໍ່ຄົນຕໍ່ຄາບ. ຈຳໄດ້ບໍ່? ເອົາ ແຕ່ວ່າກ່ອນອື່ນກໍສະບາຍດີເນາະ ທາງທີມງານເຮົາເນາະ. ແຕ່ວ່າຂ້າພະເຈົ້າກໍແມ່ນ ທ້າວ ຄຳສິງ ໄຊວົງສາເນາະ ຜູ້ອຳນວຍການໂຮງຮຽນປະຖົມບ້ານປະແລງເໜືອເນາະ. ຖືວ່າບ້ານປະແລງເໜືອເປັນບ້ານໜຶ່ງທີ່ຂຶ້ນກັບເມືອງທ່າແຕງ ແຂວງເຊກອງເນາະ. ແລະ ອີກອັນໜຶ່ງ ບ້ານເຮົາກໍແມ່ນເປັນບ້ານໜຶ່ງທີ່ໄດ້ຮັບທຶນຈາກໂຄງການອາຫານທ່ຽງໃນໄລຍະເລີ່ມແຕ່ປີ 2008 2009 ເນາະ. ຢູ່ໃນເບື້ອງຕົ້ນນັ້ນ ໂຮງຮຽນພວກເຮົາໄດ້ຮັບກໍແມ່ນເປັນແປ້ງ ເປັນນ້ຳຕານ ແລະກະເປັນປາກະປ໋ອງເນາະ ເຂົ້າຈ້າວເນາະ ແລະກະອຸປະກອນເຮືອນຄົວອີກເນາະ ກະຫຼາກຫຼາຍເນາະ. ແລະໄລຍະຕໍ່ໄປ ເມື່ອວ່າພັກ ແລະ ລັດຂອງພວກເຮົາກະໄດ້ເຫັນຄວາມສຳຄັນ ກະເລີຍປ່ຽນຈາກໂຕນີ້ເນາະ ມາເປັນເງິນ 800 ກີບເນາະ. 800 ກີບກະໄດ້ໄລຍະໜຶ່ງ ກະໄດ້ຮັບເປັນເງິນອີກ 1000 ກີບຕໍ່ຫົວຄົນເນາະ. ແຕ່ຊ່ວງໄລຍະທີ່ວ່າໄດ້ຮັບ 800 ກີບຫັ້ນ ທາງບ້ານພວກເຂົາເຈົ້າກໍແມ່ນໄດ້ປະກອບສ່ວນ, ແຕ່ລະຄອບຄົວເຂົາເຈົ້າໄດ້ປະກອບສ່ວນເປັນເງິນ ຄອບຄົວໜຶ່ງ 5,000 ກີບເນາະ ເຮົາເກັບເບິດປີເນາະ. ອັນນັ້ນແມ່ນມາສົມທົບກັນກັບເງິນທີ່ວ່າ 800 ມັນບໍ່ພໍຫັ້ນ ຈະວ່າເອົາມາເພີ່ມເນາະ ມາເພີ່ມໃສ່ ແລ້ວມີໄລຍະສາມຫັ້ນ ກໍໄດ້ຮັບເງິນທີ່ວ່າ 1,000 ກີບ ກໍຈາກລັດຖະບານເຮົາອີກເນາະ. ອັນນີ້ຖືວ່າທາງຊຸມຊົນເຮົາກໍຍັງໄດ້ປະກອບຕື່ມອີກຄືເກົ່າ ໂດຍສະເພາະແມ່ນພືດຜັກເນາະ ພືດຜັກທີ່ວ່າເຂົາຫາໄດ້ຕາມທ້ອງຕະຫຼາດ ຫຼືວ່າຕາມທ້ອງຖິ່ນຫັ້ນ ຂໍໂທດນຳເນາະ ຕາມທ້ອງຖິ່ນຫັ້ນເນາະ ທີ່ວ່າເຂົາເຈົ້າຫາໄດ້ເນາະ. ແລ້ວມາຮອດປັດຈຸບັນນີ້ເນາະ ຖືວ່າເຮົາໄດ້ຮັບທັງເງິນໂຄງການເຢຍລະມັນ ແລະກະເງິນມາຈາກລັດຖະບານ. ໂຄງການເຢຍລະມັນກໍແມ່ນຫົວໜ່ວຍຄົນໜຶ່ງແມ່ນ 3,000 ກີບເນາະ ແລະກະຢູ່ໃນຫັ້ນກໍມີອັດຕາແມ່ຄົວແດ່ ຄົວຄົນໜຶ່ງ 20,000 ກີບຕໍ່ມື້ ແລະກະນອກຈາກນັ້ນອີກ ກໍຍັງໄດ້ຮັບຈາກລັດຖະບານເຮົາອີກ ກໍແມ່ນເງິນ 5,000 ກີບຕໍ່ຫົວເດັກເນາະ. ແຕ່ວ່າເງິນຂອງລັດຖະບານນີ້ແມ່ນບໍ່ມີການນະໂຍບາຍໃຫ້ແມ່ຄົວເນາະ. ສະນັ້ນໂຮງຮຽນຂອງເຮົາຈະຖືກແຕ່ງກິນຢູ່ໃນມື້ໜຶ່ງແມ່ນຕົກຢູ່ 800,000 ເນາະ ເພາະວ່າຈຳນວນນັກຮຽນຂອງເຮົາທັງເບິດກໍແມ່ນມີຢູ່ 117 ຄົນ ຍິງ 59 ຄົນເນາະ. ສະນັ້ນມັນຖືກຢູ່ ແມ່ຄົວກໍຖືກຢູ່ຫົກຄົນຕໍ່ມື້ເນາະ. ບາດນີ້ການປະກອບສ່ວນຢູ່ໃນກຸ່ມຊາວກະສິກອນພວກເຮົາຫັ້ນເນາະ ຢູ່ໃນກຸ່ມປູກກຸ່ມລ້ຽງຂອງເຂົາເຈົ້າຫັ້ນ ແລ້ວນອກຈາກນັ້ນເນາະ ຄອບຄົວທີ່ວ່າມາຖືກມາແຕ່ງກິນຫັ້ນ ເຂົາເຈົ້າຍັງໄດ້ປະກອບສ່ວນເປັນພືດເປັນຜັກຄືເກົ່າເນາະ. ແຕ່ລະຈຸ ຈຸໜຶ່ງຫົກຄົນຫັ້ນ ມາແຕ່ລະມື້ຕ້ອງໄດ້ປະກອບເນາະ ເປັນຕົ້ນລະແມ່ນພືດຜັກ ແລະກະເຄື່ອງປຸງແຕ່ງເນາະ. ນອກຈາກນັ້ນກໍແມ່ນໂຮງຮຽນເຮົາກະໄດ້ຈັດຊື້ຕື່ມເນາະ. ອັນນີ້ແມ່ນການເຊື່ອມໂຍງລະຫວ່າງໂຮງຮຽນກັບກຸ່ມຊາວກະສິກອນພວກເຮົາແມ່ນຄືຈັ່ງຊັ້ນເນາະ. ແຕ່ວ່າໃນຕໍ່ໜ້ານີ້ເນາະ ແຜນພວກເຮົາກະຊິໄດ້ຊຸກຍູ້ສົ່ງເສີມຕື່ມຫັ້ນແຫຼະເນາະ ໃນກຸ່ມຊາວກະສິກອນຫັ້ນ ຢາກໃຫ້ປະກອບສ່ວນເຂົ້າໂຮງຮຽນເຮົານີ້ຫຼາຍໆເນາະ ໃຫ້ເຮັດໃຫ້ມັນທັນໃນຕົ້ນເດືອນ 9 ກໍແມ່ນຢາກໃຫ້ເລີ່ມຫັ້ນແຫຼະເນາະ. ຈົນມາຮອດປັດຈຸບັນນີ້ເນາະ ຖືວ່າຜ່ານການລາຍງານຂອງຂ້າພະເຈົ້າກະຊິຫຍໍ້ໆ ຊິສ່ຳນັ້ນເດ້ເນາະ ກະມີຫຍັງກະ ຕົວໃດຜິດພາດກໍຂໍໂທດຂໍອະໄພເນາະ ຂໍຂອບໃຈເນາະ. ນອກນີ້ ທ່ານຍັງໃຫ້ຮູ້ຕື່ມອີກວ່າ ສຳລັບແຜນການໃນຕໍ່ໜ້າ ຈະສືບຕໍ່ປຸກລະດົມກຸ່ມຊາວກະສິກອນການປູກການລ້ຽງໃຫ້ໄດ້ປະກອບສ່ວນເຂົ້າໃນການສະໜອງຊີ້ນ, ພືດຜັກ ເພື່ອປຸງແຕ່ງອາຫານທ່ຽງໃຫ້ໂຮງຮຽນຫຼາຍຂຶ້ນກວ່າເກົ່າ, ສືບຕໍ່ລະດົມພໍ່ແມ່ນັກຮຽນປຸກລະດົມລູກຫຼານຂອງຕົນມາໂຮງຮຽນເປັນປົກກະຕິ ເພື່ອໄດ້ຮັບປະທານອາຫານທີ່ມີໂພຊະນາການດີ ແລະ ສຸຂະພາບແຂງແຮງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສວນຊາກຸລາລາວຍີ່ປຸ່ນ ເມືອງວຽງໄຊ ໂດຍມີທ່ານນາງ ລ້ອງຄຳ ພອນມີໄຊ ຮອງປະທານຄະນະກຳມະການປົກຄອງແຂວງຫົວພັນ, ທ່ານ ທີສຸໂຕມຸ ໂຄອິຊູມິ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ທ່ານ ແສງສຸວັນ ວົງຄຳ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີປະທານອົງການໄຈກາປະຈຳລາວ, ປະທານອົງການຄົນພິການອາຊີເພື່ອການພັດທະນາ, ພາກສ່ວນກ່ຽວຂ້ອງລາວຍີ່ປຸ່ນເຂົ້າຮ່ວມ. ສວນຊາກຸລາແຫ່ງນີ້ເປັນສັນຍະລັກແຫ່ງສາຍພົວພັນລະຫວ່າງສອງຊາດລາວຍີ່ປຸ່ນ ເລີ່ມແຕ່ປີ 2022 ເປັນຕົ້ນມາ. ດອກຊາກຸລາຢູ່ຊາກຸລາລາວຍີ່ປຸ່ນທີ່ເມືອງວຽງໄຊ ໄດ້ອອກດອກເບັ່ງບານສວຍງາມ ແລະ ໄດ້ກາຍເປັນສະຖານທີ່ທ່ອງທ່ຽວທີ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເດີນທາງເຂົ້າມາທ່ຽວຊົມຄວາມງາມຂອງດອກຊາກຸລາໃນທຸກໆປີ ຍ້ອນໄດ້ຮັບຄວາມເອົາໃຈໃສ່ ແລະ ສະໜັບສະໜູນຈາກລັດຖະບານຍີ່ປຸ່ນ ກໍຄືສະຖານທູດຍີ່ປຸ່ນປະຈຳລາວ ແລະ ອົງການຄົນພິການອາຊີເພື່ອການພັດທະນາ ທີ່ໄດ້ໃຫ້ການສະໜັບສະໜູນດ້ານງົບປະມານ ໃນການສ້າງກິດຈະກຳສົ່ງເສີມການທ່ອງທ່ຽວ, ໂດຍສະເພາະແມ່ນການສ້າງຈຸດຖ່າຍຮູບເພື່ອດຶງດູດນັກທ່ອງທ່ຽວ, ເຊິ່ງໄດ້ເຮັດໃຫ້ການທ່ຽວຊົມດອກຊາກຸລາບານຢູ່ສວນແຫ່ງນີ້ ແຕ່ລະປີມີບັນຍາກາດຟົດຟື້ນ ແລະ ໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວຢ່າງຫຼວງຫຼາຍ. ການຈັດພິທີເປີດງານທ່ຽວຊົມດອກຊາກຸລາໃນຄັ້ງນີ້ ກໍເພື່ອເປັນການສົ່ງເສີມການທ່ອງທ່ຽວຢູ່ເມືອງວຽງໄຊ ກໍຄືແຂວງຫົວພັນໃຫ້ນັບມື້ຫຼາຍຂຶ້ນ. ທ່ານ ທີສຸໂຕມຸ ໂຄອິຊູມິ ກ່າວວ່າ ການທີ່ຕົ້ນຊາກຸລາຂອງຍີ່ປຸ່ນຢູ່ເມືອງວຽງໄຊແຫ່ງນີ້ໄດ້ຄົບຮອບ 10 ປີ, ເຊິ່ງມີຄວາມໝາຍຄວາມສຳຄັນຫຼາຍ ແລະ ສ້າງຄວາມປີຕິຍິນດີໃຫ້ແກ່ຂ້າພະເຈົ້າ ໃນຖານະເອກອັກຄະລັດຖະທູດທີ່ໄດ້ປະຈຳການໃນໄລຍະເວລານີ້. ການປູກຕົ້ນຊາກຸລາໃນສະພາບແວດລ້ອມທີ່ແຕກຕ່າງຈາກຍີ່ປຸ່ນນັ້ນ ບໍ່ແມ່ນເລື່ອງງ່າຍເລີຍ. ສວນຊາກຸລາຈະເກີດຂຶ້ນໄດ້ກໍຍ້ອນຄວາມພະຍາຍາມຂອງຫຼາຍພາກສ່ວນ. ລັດຖະບານຍີ່ປຸ່ນຍັງຈະໄດ້ສືບຕໍ່ໃຫ້ການສະໜັບສະໜູນຢ່າງຕໍ່ເນື່ອງ ໃນການສ້າງຕັ້ງສູນຝຶກວິຊາຊີບໃຫ້ແກ່ຄົນພິການ ທີ່ຕັ້ງຢູ່ໃນບໍລິເວນສວນດອກຊາກຸລາ ເມືອງວຽງໄຊ ທີ່ດຳເນີນໂດຍອົງການຄົນພິການອາຊີເພື່ອການພັດທະນາ ADDP. ພ້ອມທັງໂຄງການພັດທະນາຊຸມຊົນໂດຍນຳໃຊ້ທ່າແຮງການທ່ອງທ່ຽວຂອງເມືອງວຽງໄຊ. ເມື່ອເບິ່ງໄປ 10 ປີເຖິງ 20 ປີຂ້າງໜ້າ, ຂ້າພະເຈົ້າຫວັງວ່າໂຄງການເຫຼົ່ານີ້ຈະສືບຕໍ່ ແລະ ໄດ້ຮັບການພັດທະນາໄປດ້ວຍການນຳພາຂອງຄົນລາວ ແລະ ຫວັງວ່າແຂວງຫົວພັນ ແລະ ເມືອງວຽງໄຊ ທີ່ມີຄວາມອຸດົມສົມບູນ ແລະ ມີຊັບພະຍາກອນການທ່ອງທ່ຽວແຫ່ງນີ້ ຈະໄດ້ຕ້ອນຮັບນັກທ່ອງທ່ຽວຫຼາຍຂຶ້ນເລື້ອຍໆ ແລະ ສະເໜ່ຄວາມງົດງາມຂອງດອກຊາກຸຣະໃນທີ່ນີ້ຈະຖືກເຜີຍແຜ່ອອກໄປຢ່າງກວ້າງຂວາງ. ທ່ານ ເອຕະ ຢາຊິໂລ ທີ່ປຶກສາປະທານອົງການຄົນພິການອາຊີເພື່ອການພັດທະນາ ADDP ຫຼື ເປັນທີ່ຮູ້ຈັກກັນໃນນາມ ຊາຍແຫ່ງດອກຊາກຸຣະ ກ່າວວ່າ, ມື້ນີ້ ຂ້າພະເຈົ້າພ້ອມທັງຄະນະຜູ້ບໍລິຫານ ແລະ ທີມງານຈາກອົງການຄົນພິການອາຊີເພື່ອການພັດທະນາປະເທດລາວ ແລະ ຍີ່ປຸ່ນ ມີຄວາມຮູ້ສຶກປີຕິຍິນດີຢ່າງຍິ່ງ ທີ່ໄດ້ມາຮອດມາເຖິງ ແລະ ເຕົ້າໂຮມຮ່ວມກັບບັນດາທ່ານ, ນັບຕັ້ງແຕ່ໄດ້ປູກເບ້ຍດອກຊາກຸຣະ ດ້ວຍຄວາມເປັນຫ່ວງວ່າ ດອກຊາກຸຣະຈະສາມາດເຕີບໃຫຍ່ຢູ່ຜືນແຜ່ນດິນລາວແຫ່ງນີ້ໄດ້ແທ້ບໍ່? ຈາກມື້ນັ້ນເຖິງມື້ນີ້, ເວລາກໍໄດ້ຜ່ານໄປຢ່າງໄວວາເຖິງ 13 ປີແລ້ວ. ຕົ້ນຊາກຸຣະທີ່ນ້ອຍໆນັ້ນໄດ້ເຕີບໃຫຍ່ຢ່າງສະຫງ່າງາມ ແລະ ໄດ້ອອກດອກເບັ່ງບານໃຫ້ເຫັນຢ່າງສວຍງາມ. ເຖິງແມ່ນວ່າຍັງມີເບ້ຍນ້ອຍໆທີ່ຫາກໍກຳລັງແຕກດອກອອກກິ່ງ, ແຕ່ດອກຊາກຸຣະຂອງຍີ່ປຸ່ນຈະສືບຕໍ່ເບັ່ງບານຢ່າງສວຍງາມໃນອີກຫຼາຍສິບປີ ຫຼື ຫຼາຍຮ້ອຍປີຕໍ່ໜ້າ. ໃນສັນຍາລັກທີ່ວ່າ ດອກຊາກຸຣະແຫ່ງມິດຕະພາບ ແລະ ເປັນສະຖານທີ່ທ່ອງທ່ຽວແຫ່ງໃໝ່ຂອງເມືອງວຽງໄຊຕະຫຼອດໄປໃນອະນາຄົດ. ໃນວັນທີ 23 ທັນວາ 2025 ທີ່ສານປະຊາຊົນສູງສຸດ, ສະຫາຍນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດແຫ່ງ ສປປ ລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍນາງ ທ້າວ ຂາຍຢວນ ຮອງປະທານສານປະຊາຊົນສູງສຸດແຫ່ງ ສປ ຈີນ ພ້ອມດ້ວຍຄະນະ, ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກເປັນທາງການຢູ່ ສປປ ລາວ. ໂອກາດດັ່ງກ່າວ, ສະຫາຍນາງ ວຽງທອງ ສີພັນດອນ ກໍໄດ້ສະແດງຄວາມຊົມເຊີຍ ແລະ ຮູ້ສຶກເປັນກຽດທີ່ໄດ້ຕ້ອນຮັບສະຫາຍນາງ ທ້າວ ຂາຍຢວນ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກເປັນທາງການຢູ່ ສປປ ລາວ, ເວົ້າລວມວ່າສະເພາະການມາຢ້ຽມຢາມສານປະຊາຊົນສູງສຸດແຫ່ງ ສປປ ລາວ ຂອງຄະນະໃນຄັ້ງນີ້, ໂດຍສະຫາຍໄດ້ຕີລາຄາສູງຕໍ່ການມາເຄື່ອນໄຫວຢ້ຽມຢາມຂອງຄະນະຜູ້ແທນຂັ້ນສູງຈາກສານສູງສຸດແຫ່ງ ສປ ຈີນ, ຊຶ່ງຖືເປັນຂີດໝາຍທີ່ສຳຄັນໃນການເພີ່ມພູນຄູນສ້າງສາຍພົວພັນ ແລະ ການຮ່ວມມືລະຫວ່າງອົງການຕຸລາການຂອງສອງປະເທດລາວ-ຈີນ, ຈີນ-ລາວ ທີ່ມີມາແຕ່ຍາວນານ ໃຫ້ມີບາດກ້າວຂະຫຍາຍຕົວເລິກເຊິ່ງ ແລະ ໜັກແໜ້ນຂຶ້ນກວ່າເກົ່າ. ລາວ ແລະ ຈີນ ຖືເປັນປະເທດບ້ານໃກ້ເຮືອນຄຽງ, ມີພູເຂົາ ແລະ ສາຍນ້ຳຕິດຈອດກັນ, ມີການສ້າງຕັ້ງສາຍພົວພັນການທູດລະຫວ່າງກັນມາຍາວນານ, ຊຶ່ງຈະຄົບຮອບ 65 ປີໃນປີ 2026, ມີການໄປມາຫາສູ່ລະຫວ່າງພາກລັດ ແລະ ປະຊາຊົນສອງປະເທດຢ່າງເປັນປົກກະຕິ, ມີການພົວພັນຮ່ວມມືພາຍໃຕ້ແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃນແຕ່ລະໄລຍະ ອັນໄດ້ເຮັດໃຫ້ທັງສອງປະເທດໄດ້ຮັບການພັດທະນາການຮ່ວມມືຢ່າງຮອບດ້ານ. ການຮ່ວມມືລະຫວ່າງສານປະຊາຊົນສູງສຸດແຫ່ງ ສປປ ລາວ ແລະ ສານປະຊາຊົນສູງສຸດແຫ່ງ ສປ ຈີນ ກໍໄດ້ປະຕິບັດຕາມບົດບັນທຶກຄວາມເຂົ້າໃຈການຮ່ວມມືທີ່ໄດ້ສ້າງຂຶ້ນໃນວັນທີ 7 ມິຖຸນາ 2017. ຈາກນັ້ນ, ສະຫາຍຮອງປະທານສານປະຊາຊົນສູງສຸດແຫ່ງ ສປ ຈີນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງຂອບໃຈທີ່ທ່ານໄດ້ມີຄວາມເຫັນທີ່ເຕັມໄປດ້ວຍເນື້ອໃນອັນສຳຄັນ, ໂດຍສະເພາະການພົວພັນ ແລະ ການຮ່ວມມືລະຫວ່າງອົງການຕຸລາການຂອງສອງປະເທດ. ພ້ອມນີ້, ສະຫາຍນາງ ວຽງທອງ ສີພັນດອນ ກໍໄດ້ສະເໜີໃຫ້ອົງການຕຸລາການຂອງສອງປະເທດລາວ-ຈີນ ຈົ່ງສືບຕໍ່ຮັດແໜ້ນຄວາມສາມັກຄີ, ສົ່ງເສີມການພົວພັນ ແລະ ຮ່ວມມືໃຫ້ຫຼາຍຂຶ້ນ ເພື່ອຊ່ວຍເຫຼືອເຊິ່ງກັນແລະກັນ, ແນໃສ່ສ້າງພະນັກງານຜູ້ພິພາກສາໃຫ້ມີຄວາມຮູ້ຄວາມສາມາດ ແລະ ກາຍເປັນບຸກຄະລາກອນຕຸລາການທີ່ມີຄຸນນະພາບ, ສະເໜີໃຫ້ສານປະຊາຊົນສູງສຸດແຫ່ງ ສປ ຈີນ ຊ່ວຍກໍ່ສ້າງພະນັກງານຜູ້ພິພາກສາ ຜ່ານການແລກປ່ຽນບົດຮຽນໃນດ້ານການດຳເນີນຄະດີແພ່ງ, ການບໍລິຫານຄະດີ, ການບໍລິຫານສານ, ໂດຍສະເພາະການນຳໃຊ້ເຕັກໂນໂລຊີທັນສະໄໝເຂົ້າມາຊ່ວຍວຽກບໍລິຫານສານ ແລະ ບໍລິຫານຄະດີ, ຊ່ວຍສະໜັບສະໜູນດ້ານວິຊາການໃນການກະກຽມເປັນເຈົ້າພາບກອງປະຊຸມປະທານສານຈີນ-ອາຊຽນ ທີ່ສານປະຊາຊົນສູງສຸດແຫ່ງ ສປປ ລາວ ຈະໄດ້ເປັນເຈົ້າພາບໃນປີ 2027. ໃນໂອກາດທີ່ສະຫາຍຮອງປະທານສານສູງສຸດແຫ່ງ ສປ ຈີນ ໄດ້ມາຢ້ຽມຢາມ ສປປ ລາວ ໃນຄັ້ງນີ້, ເຊື່ອໝັ້ນວ່າອົງການຕຸລາການຂອງສອງປະເທດຈະນັບມື້ເພີ່ມທະວີການພົວພັນ ແລະ ຮ່ວມມືໃຫ້ເລິກເຊິ່ງ ແລະ ແໜ້ນແຟ້ນຍິ່ງຂຶ້ນ. ງານປະຕິບັດທຳກຳມະຖານດັ່ງກ່າວແມ່ນຈັດຂຶ້ນເພື່ອເປັນການສົ່ງເສີມພະພຸດທະສາສະໜາ, ສືບທອດງານປະຕິບັດທຳປະຈຳປີຂອງວັດ, ເປັນການຮັກສາໄວ້ເຊິ່ງຫຼັກພະທຳຄຳສອນຂອງພະພຸດທະອົງ ແລະ ຮີດຄອງປະເພນີວັດທະນະທຳອັນດີງາມຂອງຊາດ ທີ່ຕິດພັນກັບຫຼັກພະພຸດທະສາສະໜາຂອງປວງຊົນລາວເຮົາເອົາໄວ້ ແລະ ທັງເປັນການເຕົ້າໂຮມຄວາມສາມັກຄີຂອງພຸດທະສາສະນິກະຊົນບັນດາເຜົ່າ, ໂດຍອີງຕາມທຳມະນູນສົງລາວ ພ.ສ. 2561 ມາດຕາ 29 ພາລະບົດບາດ, ສິດ ແລະ ໜ້າທີ່ຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ຂໍ້ທີ 5 ວ່າດ້ວຍການຮັບຜິດຊອບຈັດຕັ້ງໜ່ວຍງານສຶກສາອົບຮົມ, ເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ໃຫ້ແກ່ພະສົງ, ສາມະເນນ, ເຍົາວະຊົນ ແລະ ອະນຸຊົນ, ລວມທັງຜູ້ກຳລັງຖືກຄຸມຂັງດັດສ້າງ, ພຸດທະສາສະນິກະຊົນ ແລະ ປະຊາຊົນລາວບັນດາເຜົ່າ, ອີງຕາມແຜນດຳເນີນໂຄງການປະຕິບັດທຳປະຈຳປີ 2025 ຫາ 2026 ຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ. ດັ່ງນັ້ນ, ມາໃນວັນທີ 22 ທັນວານີ້ ຢູ່ທີ່ວັດປ່າວິໂມກຂະວະນາລາມ ຊຳປາກແຮດ ບ້ານສາລາຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຶ່ງໄດ້ເປີດງານປະຕິບັດທຳກຳມະຖານປະຈຳປີ 2025 ຂຶ້ນຢ່າງເປັນທາງການ, ໂດຍໄດ້ຮັບການເມດຕາເຂົ້າຮ່ວມຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານບຸນສີ ແສນສຸນທອນ ປະທານອົງການພຸດທະສາສະໜາສຳພັນລາວເມືອງຫາດຊາຍຟອງ, ພ້ອມດ້ວຍພະເຖລານຸເຖລະ, ຄະນະຮັບຜິດຊອບໂຄງການຝ່າຍຄາລະວາດເຂົ້າຮ່ວມໂດຍ ທ່ານນາງ ຂັນທິດາ ຈັນພິມພາ ຮອງປະທານແນວລາວສ້າງຊາດເມືອງຫາດຊາຍຟອງ, ມີແນວລາວສ້າງຊາດບ້ານ, ອຳນາດການປົກຄອງທ້ອງຖິ່ນ, ຕະຫຼອດຮອດປະຊາຊົນຊາວພຸດ ແລະ ນັກປະຕິບັດກຳມະຖານເຂົ້າຮ່ວມ. ເຊິ່ງພະອາຈານ ທະວີໄຊ ພູມປະເສີດ ເຈົ້າອະທິການວັດປ່າວິໂມກຂະວະນາລາມ ຊຳປາກແຮດ ໃນນາມອົງນຳພາຈັດຕັ້ງຄັ້ງນີ້ ໄດ້ລາຍງານ ແລະ ໃຫ້ສຳພາດຕໍ່ສື່ມວນຊົນວ່າ ງານປະຕິບັດທຳກຳມະຖານຄັ້ງນີ້ແມ່ນຈັດເປັນເວລາ 7 ວັນ ໃນລະຫວ່າງວັນທີ 22 ຫາ 28 ທັນວາ 2025 ເພື່ອເປັນການສືບສານ ຫຼື ສືບຕໍ່ໃນການຈັດງານປະຕິບັດທຳປະຈຳປີຂອງວັດ ທີ່ໄດ້ຈັດມາເປັນເວລາຫຼາຍສິບປີ ໂດຍໃນມື້ທຳອິດ ກໍຄືມື້ເປີດງານ ກໍໄດ້ມີພິກຂຸສາມະເນນ ພໍ່ຂາວພໍ່ຊີ ແມ່ຂາວແມ່ຊີ ມາເຂົ້າຮ່ວມຈຳນວນເກືອບ 200 ກວ່າຊີວິດ ເພື່ອພ້ອມກັນຮ່ວມຈະເລີນຮອຍຕາມຄຳສອນຂອງພະຜູ້ມີພະພາກເຈົ້າ, ພ້ອມອົບຮົມສິນ, ສະມາທິ, ປັນຍາ ແລະ ກຽມສົ່ງທ້າຍປີເກົ່າຕ້ອນຮັບປີໃໝ່ ດ້ວຍການມາທຳກິດອັນເປັນກຸສົນ. ກໍເນື່ອງຈາກວັນນີ້ກໍເປັນຈັດງານເນາະ ປະຕິບັດທຳຂອງວັດປ່າຊຳປາກແຮດເນາະ ບ້ານສາລາຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ກໍເພື່ອຈຸດປະສົງ ກໍເພື່ອການດຳລົງໄວ້ເຊິ່ງພຸດທະສາສະໜາເນາະ ຈຸດປະສົງກັນກໍເພື່ອເຮັດໃຫ້ມີຄວາມສາມັກຄີໃນບັນດາພຸດທະບໍລິສັດທັງຫຼາຍ. ຈຸດປະສົງກໍເພື່ອການໄດ້ຝຶກຝົນອົບຮົມພະສົງສາມະເນນ ພໍ່ຂາວແມ່ຂາວແມ່ຊີ ແລະ ກໍຜູ້ມາປະຕິບັດທຳ ແລະ ກໍຈຸດປະສົງເພື່ອເຮັດໃຫ້ງານດັ່ງກ່າວນີ້ເປັນການປະຕິບັດທຳປະຈຳປີຂອງທຸກໆປີເນາະ ເພື່ອໄດ້ສືບທອດພຸດທະສາສະໜາ. ທີ່ຈິງການປະຕິບັດທຳທີ່ຈັດມານີ້ຕັ້ງແຕ່ພະອາຈານໃຫຍ່ປູມ ເດດວົງສາ ທີ່ເພິ່ນນຳພາຈັດມານີ້ຕັ້ງແຕ່ປີ 1900 ເອີ້ນວ່າ 89 ນັ້ນແຫຼະ ເພິ່ນກໍຍຶດຖືໃນການປະຕິບັດທຳນີ້ເປັນຫຼັກໄວ້ເນາະ ເພາະວ່າເພື່ອຊົງໄວ້ເຊິ່ງຫຼັກທຳຄຳສອນໃນພຸດທະສາສະໜາ ເພື່ອໃຫ້ຄົນລຸ້ນຫຼັງໄດ້ຮູ້ຈັກ ແລ້ວກໍສືບທອດກັນຕໍ່ໄປ. ແລ້ວມັນເປັນສະຖານທີ່ທີ່ວ່າສັບປະຍະສຳລັບຜູ້ມາປະພຶດປະຕິບັດທຳເນາະ ມັນກະມີການສະຖານທີ່ກະສະດວກສະບາຍ ແລ້ວກະມີປ່າໄມ້ ມີຕົ້ນໄມ້ທີ່ມີຄວາມຮົ່ມເຢັນ ທີ່ເຮັດໃຫ້ຈິດໃຈຂອງຄົນນັ້ນ ເອີ້ນວ່າມີຄວາມສະຫງົບຮົ່ມເຢັນໄປນຳ. ຄາດວ່າກະຊິບໍ່ຫຼຸດ 100 ປາຍຂຶ້ນເມືອເນາະ ຈົນຮອດ 400-500 ຄັນຢ່າງສູງສຸດ. ແລ້ວເພາະການປະຕິບັດທຳໃນຄັ້ງນີ້ກໍໃຊ້ເວລາພຽງແຕ່ 7 ວັນ. ສ່ວນຫຼາຍກໍແມ່ນປະຊາຊົນ ຫຼືວ່າພະສົງສາມະເນນທີ່ໃນທົ່ວໆໄປເນາະ ບໍ່ວ່າພາຍໃນນະຄອນຫຼວງ ຫຼືຕ່າງແຂວງ ຫຼືຕ່າງເມືອງ ທີ່ຕ່າງບ້ານທີ່ມີຈິດສັດທາ ເນາະ ທີ່ເຂົ້າມາຮ່ວມ. ສຳລັບອັນຜູ້ທີ່ຈະມາປະພຶດປະຕິບັດທຳເນາະ ເພາະວ່າພຽງແຕ່ວັດ ພຽງແຕ່ສະຖານທີ່ເນາະ ສ່ວນຍາດໂຍມກໍຕ້ອງໄດ້ມີການກຸ້ມຕົນເອງເນາະ ໃນການເຄື່ອງໃຊ້ສອຍ ຫຼື ເຄື່ອງໃຊ້ປະຈຳວັນຂອງເຮົາ ກໍເພື່ອໄດ້ຕຽມພ້ອມໃນການທີ່ມາປະພຶດປະຕິບັດທຳໃນແຕ່ລະວັນເນາະ ກໍມາໄດ້ ເພາະວ່າກໍໄດ້ມາຟັງທຳກໍໄດ້ ໃນເວລາຕອນແລງກໍໄດ້ ຫຼືມາມື້ໜຶ່ງກໍໄດ້ ຫຼືໄດ້ມາຟັງແລງໜຶ່ງກໍໄດ້ ຫຼືຈະຢູ່ຕະຫຼອດງານກໍຍັງເປັນການດີເນາະ. ໃນໂອກາດນີ້, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຍັງໄດ້ເທດສະໜາສັ່ງສອນ ແລະ ຝາກຝັງໃຫ້ຜູ້ທີ່ເຂົ້າຮ່ວມປະຕິບັດກຳມະຖານໃນຄັ້ງນີ້ ຈົ່ງຕັ້ງຈິດຕັ້ງໃຈໃນການປະຕິບັດ ເພື່ອໃຫ້ບັນລຸຕາມຈຸດປະສົງທີ່ຕັ້ງໃຈເຂົ້າມາຮ່ວມໃນງານ ກໍຄືການໄດ້ຮູ້, ໄດ້ສຶກສາ ແລະ ປະຕິບັດຕາມຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ ໃຫ້ເກີດປະໂຫຍດແກ່ຕົນເອງ ແລະ ຖ້າຫາກປະຊາຊົນຊາວພຸດທ່ານໃດຢາກຈະຮ່ວມງານດັ່ງກ່າວ ກໍສາມາດເດີນທາງມາຮ່ວມໄດ້ຕາມຄວາມສະດວກ ຕະຫຼອດການຈັດງານ 7 ວັນ. ໃນທ້າຍອາທິດຜ່ານມາ, ບໍລິສັດສາລິກາຂຸດຄົ້ນບໍ່ແຮ່ຈຳກັດຜູ້ດຽວ ບ້ານນາຕູມ ເມືອງຄຳ ພ້ອມດ້ວຍທີມງານໄດ້ນຳລົດຕູ້ມາມອບໃຫ້ແກ່ການນຳເມືອງຄຳ ແຂວງຊຽງຂວາງ ທີ່ສະໂມສອນປົກຄອງເມືອງຢ່າງເປັນທາງການ. ທ່ານ ອັດສະໄນ ເລີກອິນຊີ ໃນນາມຕາງໜ້າໃຫ້ແກ່ບໍລິສັດສາລິກາຂຸດຄົ້ນບໍ່ແຮ່ຈຳກັດຜູ້ດຽວ ບ້ານນາຕູມ ເມືອງຄຳ ໄດ້ຂຶ້ນກ່າວມອບລົດຕູ້ 16 ບ່ອນນັ່ງ ລວມເປັນມູນຄ່າ 250 ລ້ານກີບ, ໂດຍເປັນການກ່າວຮັບຂອງທ່ານ ວັນໄຊ ອິນປັນຍາ ເລຂາພັກເມືອງຄຳ ພ້ອມດ້ວຍການນຳເມືອງ ແລະ ທີມງານບໍລິສັດເຂົ້າຮ່ວມເປັນສັກຂີພິຍານ. ທັງນີ້ກໍເພື່ອເປັນການກະຕຸກຊຸກຍູ້ໃຫ້ແກ່ອົງການປົກຄອງເມືອງຄຳ ໄດ້ມີພາຫະນະເຄື່ອນໄຫວໃນການຈັດຕັ້ງປະຕິບັດໜ້າທີ່ວຽກງານຕ່າງໆ ຢູ່ຂັ້ນຮາກຖານເມືອງ ແລະ ຂະແໜງການໄດ້ຢ່າງສະດວກຂຶ້ນ.